າມກິນເລີຍໄດ໋ບາດນີ້. ປີ້ງໄກ່ຢູ່ຕູ້ເຢັນເດີ ເອົາຍາມກິນເລີຍເດີ. ນີ້ເຫັນບໍ່? ເອົາຍາມກິນແລ້ວເດ້. ກ້ອຍປາກໍເຮັດກະຊຸກກະຊົນກິນນີ້ ເອົາບ່ວງກາຍໄວ້ເລີຍ ມີໝາກເຜັດສາມໜ່ວຍ. ຕົ້ມຫົວມັນ ກິນສອງຄົນກັບຍາຍເຖົ້າເພິ່ນ. ມາເດີ ໃຜຊິເອົານຳ. ເອົາມາ ມັນຊິເປັນຈັ່ງໃດເນາະ? ເດີ ເດີ. ໂອ້ໂຫ ສອງຄຳເປັນໄງ? ກ້ອຍນີ້ ໃຜບໍ່ກິນ ໃຜບໍ່ໄດ້ກິນນັ້ນ ມັນບໍ່ມີ. ເຜັດ ເຜັດນີ້. ໂຕ ໃສ່ນະ ເດີເພື່ອນໆເອີຍ. ຄົນແກ່ບໍ່ເຄີຍເຮັດກິນຈັກເທື່ອ ມາຢູ່ນີ້ 12 ປີ ເຮັດລາບຊີ້ນເທື່ອໜຶ່ງ ເຮັດກ້ອຍປາເທື່ອທີສອງນີ້. ຜັກສະຫຼັດ ຫໍ່ໃສ່ຜັກກະໂດດ. ມີກ້ອຍປາ ປາກໍແບບຕອນອັນນັ້ນເດ້ ປາຫ່າງໆ. ຕົ້ມຫົວບັກໃຫຍ່. ມັນແມ່ນຕົວຂອງເຂົາ. ເພິ່ນກ້ອຍປາ ເພິ່ນກວາງ ກິນກ້ອຍປາບໍ່ທັນ. ໃຊ່ ຫາງ. ເຈົ້າຄືເອົາຂຶ້ນມາໝົດ ປີ້ງໄກ່ນະ. ແດດແທ້ ແດດແທ້ ແຊບ. ມີໃຜມາກິນນຳ ກິນຜູ້ດຽວ ແມ່ເຖົ້າລາວກໍກິນນຳອື່ນ. ລາວບໍ່ຢາກຊີມ ຊີມມືຄົນແກ່. ຄັນເຜັດໃສ່ບັກຄັກ. ອ້າວ ແຊບເລີຍ ແຊບອີ່ຫຼີ ຂົມໆ. ຂົມອັນນັ້ນແຫຼະ. ຕົ້ມປາໃສ່ຂີ້. ອາຫານຊຽງໝ້ຽງ 2 ໂມງ ບ່າຍ 2 ໂມງເຊົ້າ. ຕ້ອງໃສ່ມັນນີ້ກໍແຊບ. ນັ່ງໃສ່ປາໄປເດີ. ໃສ່ຕົ້ມ ໃສ່ຫຍັງ ຄືໃສ່ປີ້ງ ຄືມັນເຂົ້າກັບພວກເດີ ນະ ຄືມັນເຂົ້າກັບພວກເດີ. ກິນໜຶ່ງເຂົາກໍ ເຂົາຈະຕົ້ມ. ມັນບໍ່ແຊບເດ້ ບຸນ ອີ່ມ. ນ້ອງເອີຍ ໃຜຊິເຮັດກ້ອຍປານີ້ ຕ້ອງຊອຍຫ່າງໆ ຄັນໝາກນາວບໍ່ໃຫ້ມັນສົ້ມປານໃດ ສົ້ມໜ້ອຍໜຶ່ງ. ແຊ່ໄວ້ 10 ນາທີ ເອົານ້ຳປາແດກຮວດ ແຊ່ໄວ້ອີກ ແລ້ວກະເອົາເຫັດລົງ ເຂົ້າຂົ້ວລົງ ຜັກຫອມລົງ ຊີມເບິ່ງຄວາມແຊບຄວາມນົວ ສຳເລັດ ເອົາມາກິນ. ຄັນໝາກນາວບໍ່ໃຫ້ມັນສົ້ມປານໃດ ແຕ່ມັນມົນແລ້ວມັນບໍ່ແຊບ ມັນກະດຸກດັກ ຫຍ້ຳດຸກດັກ ດຸກດັກ. ເຂົ້າມາຕິດໜຶ່ງເລີຍ. ເອົາລະ ຢ້ານມັນບໍ່ຢາກກິນ ຢ້ານມັນບໍ່ຢາກ ກິນໂລດ ກິນມັນໝົດໂລດ. ບໍ່ໄດ້ເດີ. ມັນບໍ່ຖິ້ມ. ແຊບ. ອາຫານເກັບເຂົ້າຕູ້. ຂອບພະຄຸນນຳເພື່ອນມິດທັງຫຼາຍ FC ທັງຫຼາຍ ທີ່ໄດ້ເບິ່ງໄດ້ຊົມ. ຄົນແກ່ ກ້ອຍປາເຮັດກິນເອງ. ເຮັດຈັ່ງໃດກໍບໍ່ຖືກ. ຖືກຄືກັນ. ພົບກັນໃໝ່ເທື່ອໜ້າ.